ຂ່າວພະຍາກອນອາກາດປະຈຳວັນທີ 5 ພຶດສະພາ 2026. ຄວາມກົດດັນອາກາດສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ເຂດພາກເໜືອດ້ານຕາເວັນອອກ ລົງຫາພາກກາງຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 15 ຫາ 24 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ຫາ 50 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 18 ຫາ 26 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 19 ຫາ 27 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ມີເຝື້ອໜາປົກຫຸ້ມ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ຫາ 40 ສ່ວນຮ້ອຍຂອງພື້ນທີ່. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ມີເຝື້ອໜາປົກຫຸ້ມ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ, ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ຫາ 50 ສ່ວນຮ້ອຍຂອງພື້ນທີ່. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 21 ຫາ 33 ອົງສາ ແລະ ມີເຝື້ອໜາປົກຫຸ້ມ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ ແລະ ມີເຝື້ອໜາປົກຫຸ້ມເປັນບາງສ່ວນ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ ແລະ ມີເຝື້ອປົກຫຸ້ມເປັນບາງສ່ວນ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 16 ຫາ 32 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ຫາ 55 ສ່ວນຮ້ອຍຂອງພື້ນທີ່. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 30 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ຫາ 55 ສ່ວນຮ້ອຍຂອງພື້ນທີ່. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ ແລະ ມີເຝື້ອໜາປົກຫຸ້ມ.